ເອົາ ສະບາຍດີ ແລະ ສະຫວັດດີຜູ້ຕິດຕາມ ແລະ ກໍຮັບຊົມ. ສະບາຍດີຍາມເຊົ້າໆ ມື້ນີ້ທຸກຄົນເອີຍ. ດຽວນີ້ກໍປະມານ 8 ໂມງ 9 ໂມງ ມານາທຸກຄົນ ນີ້ ມາຫາແກ່ງົວແກ່ຄວາຍ ກິນຫຍ້າກິນຄາ ລ້ຽງງົວລ້ຽງຄວາຍແລ້ວ ພີ່ນ້ອງເອີຍ. ຍາມນີ້ມາກໍລຳບາກລຳຄານ ບໍ່ໄດ້ຂຶ້ນດົງຂຶ້ນປ່າ. ມື້ນີ້ຖ່າຍວິຖີຊີວິດໃຫ້ພີ່ນ້ອງເບິ່ງ ຫຼັງຈາກຫາຍນານໄປເຫິງເຕີບທຸກຄົນ ບໍ່ໄດ້ລົງຄລິບ ເພາະວ່າຍະນຳງົວນຳຄວາຍນີ້ ລ້ຽງງົວລ້ຽງຄວາຍ ເອົາເຟືອງເຮີ. ນີ້ ດຽວເຮົາຊິພາໄປເບິ່ງຕະກ້າຕະບຸ້ງທຸກຄົນ. ປົກກະຕິມັນນະ ຍາມນີ້ນະ ເດືອນ 7 ນີ້ ດຳນະ ພູຢູ່ແລ້ວ ແລ້ວກໍມີນະ. ປີນີ້ມັນແລ້ງຄົນນີ້ນະ ມັນຝົນບໍ່ລົງຫຼາຍປີນີ້ ນ້ຳເຮີນີ້ມັນນັ້ນອັ່ງ. ຂ້ອຍກໍເລີຍເຮີລູກຊາຍນີ້ໄຖ ແລ້ວກໍຫວ່ານ ຫວ່ານກໍຍັງບໍ່ທັນອອກທຸກຄົນ. ຝົນກໍຮ່ຳຫ້າໜຶ່ງ ຮ່ຳກໍບໍ່ແຫ້ງທຸກຄົນເດ້. ນີ້ ກ້າເຮົາກໍພໍດຳແລ້ວ ແຕ່ວ່າຍັງບໍ່ມີນ້ຳດຳນະທຸກຄົນ. ນີ້ ມື້ນີ້ກໍມານາ ກໍມາຜູ້ດຽວ ມາລ້ຽງງົວລ້ຽງຄວາຍ. ເຂົາເຈົ້າ ລູກເຕົ້າ ລູກເມນີ້ຂຶ້ນໄຮ່ທຸກຄົນ ຂຶ້ນໄປຫາເສຫຍ້າສວນມັນທຸກຄົນເອີຍ. ອັນເລີກໍຢູ່ເຮັດ ເບິ່ງໄດ້ກ້າຂະໜາດ ໂຊນໂຕນັ້ນນະແດງເລີຍ. ຄັນຝົນບໍ່ລົງຫວ່ານມື້ຊືນນີ້ນະ ຕາຍ. ແຕ່ວ່າອັນຝົນມື້ຊືນນີ້ຕົກກໍບໍ່ແຫ້ງ ພໍດີໄດ້ລ້ຽງກ້າຢູ່ທຸກຄົນເດ້. ນີ້ ກ້າກໍພໍດຳແລ້ວ ແຕ່ວ່າມັນຍັງບໍ່ມີນ້ຳດຳຫັ້ນນະ. ເບິ່ງໄດ້ນ້ຳ ຂະໜາດໂກນເມືອງແທ້ໆກໍຍັງແຫ້ງຫັ້ນນະ. ບັນຍາກາດກໍຄຶ້ມໆ ນີ້ນະ. ໄດ້ຍິນຂ່າວວ່າ ເຂົາເວົ້າວ່າເຫັດໂປະອອກຄົນ. ຂ້ອຍຊິແກ່ໂຄແກ່ຄວາຍແລ້ວ ຊິຂຶ້ນໄປເລາະຕາມກາງເດີ່ນ ເລາະຫາເບິ່ງເຫັດ ເຫັດຕາບ ເຫັດໂປະທຸກຄົນເດ້. ຂ້ອຍເອີ້ນເຫັດຕາບ ເຫັດຕາບກໍຄືເຫັດໂປະນັ້ນແຫຼະທຸກຄົນ. ບັນຍາກາດກໍນະ ໂອ້ ມະຂາມນີ້ກໍເປັນດອກເລີຍທຸກຄົນເອີຍ. ມະຂາມຫວານ ຫວານເດ້ ມະຂາມນີ້ນະ. ປີແລ້ວນີ້ເປັນໜ້ອຍດຽວ ປີນີ້ເປັນດົກແລ້ວນີ້ ກຳລັງເປັນນີ້. ມະຂາມຫວານເດ້ກົກນີ້ ປູກມາແຕ່ເຫິງແລ້ວນີ້. ເຮົາດຸດໜ້ານີ້ກໍບໍ່ໄດ້ດຸດຖິ້ມ ເພາະວ່າເປັນກົກມະຂາມຫວານນະ. ມື້ນີ້ຖ່າຍວິຖີຊີວິດເທີເບິ່ງທຸກຄົນເດ້. ເຮົາບໍ່ໄດ້ຂຶ້ນດົງຂຶ້ນປ່ານະ ຍະນຳງົວນຳຄວາຍແຫຼະ. ພຸ້ນລະ ທ່ານວ່າຊິໄດ້ໄປກໍລູກເຕົ້າລົງມາຕາໄຮ່ພຸ້ນລະ ຊິໄດ້ຂຶ້ນ. ຂຶ້ນກໍຄືວ່າມັນຍະນຳງົວນຳຄວາຍທຸກຄົນ. ຍາມນີ້ມາລະບໍ່ມີຫຍ້າກິນແລ້ວນະ ຍັງເຫຼືອແຕ່ຂີ້ດິນກະແດງກິນ ມີແຕ່ກິນເຟືອງແຕ່ຊື່ນະ. ຈົກເຟືອງເອົາເຮີແຕ່ລະມື້ນະ ເພາະວ່າເຂົາເຈົ້າໃນດຳນາແລ້ວເທິງຫຼຸມພຸ້ນນະ. ຂ້ອຍລົງໄປເຫັນກົບເຮີສະຫຼານຢູ່ ບັນໃສ່ພຸ້ນຊິມດຳນະ. ແຕ່ວ່າຂ້ອຍກໍ ຄັນວ່າຊິເຍອະດຳກໍໄດ້ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດກະປ໋ອກນີ້ພໍໄດ້ຢູ່. ແຕ່ວ່າເຮີກອັນລູກເຮົາມາແຕ່ເສຫຍ້າກ່ອນຄົນເດ້ ຊິຟ້າວດຳຟ້າວເອົາງົວຄວາຍຂຶ້ນຫາເຫັດຄົນ. ຄັນບໍ່ມີເຫັດກໍຊິສັບຫຍ້າສັບຄາຕາມກາງເດີ່ນນີ້ແຫຼະຄົນ. ປີນີ້ແລ້ງຄັກແລ້ງແນ່ພີ່ນ້ອງ. ເດືອນ 7 ຢູ່ຮອດເດືອນ 8 ແລ້ວນະ ຍັງບໍ່ທັນໄດ້ດຳນາສັກຕົ້ນສັກກົກເລີຍ. ຝົນແຕ່ເດືອນ 7 ອອກມານີ້ຕົກປະມານສອງສາມຫ້າ ສອງຫ້າ ບໍ່ທັນຮອດສາມຫ້ານະ. ຄວາຍກໍຈະອອກ ອອກບໍ່ກະ ນີ້ກາງເດີ່ນ ເຮົາລ້ຽງຄວາຍລ້ຽງງົວກັນ. ຄັນບໍ່ມີເຟືອງກິນນີ້ ໂອ້ ລຳບາກ. ຈົກເຟືອງເອົາເຮີກິນເບິດ ເທົ່ານັ້ນກໍໄປຫາເລັມກິນ. ຊຸມນັ້ນງົວກິນເຟືອງ. ເຮົາຊິຂຶ້ນດ່ານກະຍະນຳໄຮ່ນຳສວນຄືເຈົ້າທຸກຄົນເດ້. ມັນໄປງົວຄວາຍ ເປັນຄອກງົວນີ້ ເຮົາຂຶ້ນໄປລ້ຽງຢູ່ໄຮ່ນີ້. ຄວາຍນີ້ມັນຍັງ ດຽວນີ້ຍັງບໍ່ມີນ້ຳກິນທຸກຄົນເດ້. ໜອງດຸດໃໝ່ກະນ້ຳບໍ່ອັ່ງ ອັ່ງມັນແຫ້ງທຸກຄົນ ມັນຝົນບໍ່ທັນລົງຫຼາຍນະ. ເຮົາຊິຂຶ້ນໄປເລາະຫາເລັບເບິ່ງເຫັດກ່ອນເນາະ. ມືດຟ້າມືດຝົນກໍປິງໆຢູ່ນະ. ໄປ ຈັກມັນຊິໝານບໍ່ໝານທຸກຄົນເອີຍ ຈັກມັນຊິໄດ້ບໍ່ໄດ້. ຄັນພໍໄດ້ ພໍໄດ້ມາແກງງ່າຍກໍໄດ້. ເຮົາຊິຂຶ້ນໄປເລາະຫາເຫັດແຖວອັນໂຫກາງເດີ່ນນີ້ກ່ອນ ແຖວນີ້ແຫຼະ. ຄັນມັນອອກນະ ແຖວນີ້ກໍມີຢູ່ ເຄີຍອອກຢູ່ແຖວນີ້. ໄປ ໄປເລາະເບິ່ງກ່ອນ ມັນຊິໝານບໍ່. ປັບໝານພໍໄດ້ແກງງ່າຍ ບໍ່ມ່ອນ. ເບິ່ງໝູບໍ່ມ່ອນ. ໂອ້ ເຊີງແລ້ວບໍ່ ເອົາ ເຮັດລ່ອງເພີລ່ອງມັນນີ້ນະ. ດຽວວ່າ ປ່ອຍເສຍເດ ອີອອດ. ໂອ້ ແຕ່ໝູມ່ອນເຮີ ພວກຕົວນັ້ນ. ເຍອະເລີຍ. ເອັດເຄາະເຫຼັງເປັນ ຍອດ ຈ່ອຍລະໝູມ່ວນດຽວນີ້. ເຈົ້າເປັນເຮືອນປ່າປະລະບໍ່ໄດ້ແລ້ວ ໄປທາງເລີຍ. ໝູເພິ່ນຊື້ນີ້. ນີ້ ນອນ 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 ມັນດຸດນີ້ເວົ້າເວີຍ ຢູ່ຈະຮູ້ຢູ່. ໝູຄົນເອົາໝູບໍ່ມ່ອນມາເລັງ ຂ້ອຍເລາະຂຶ້ນມາຫາເຮັດຕາມນີ້ ມັນຢູ່ກາງເດີ່ນ ມັນເອົາມາປະ ເຮັດເຄາະປະແບບນີ້. ມັນເອາະແຖວນີ້ ໂອ້ຍ ຫຼາຍ. ນີ້ບໍ່ເຫັນ ໜ້າຈະບໍ່ເອາະແລ້ວເຫັດ ເຂົາເຈົ້າໄດ້ນະ ກໍມັນ. ພະເນີດແລ້ວກໍສັກໝູນີ້ ພໍໄດ້ແກງງ່າຍ. ໜ້າຈະບໍ່ມີ ບໍ່ເຫັນ ມັນບໍ່ອອກ ເຫັດໄມ່ອອກ. ມີບໍ່? ປ່ານີ້ກໍບໍ່ມີ ບໍ່ເຫັນ ບໍ່ມານແລ້ວພີ່ນ້ອງເອີຍ. ຫາເຫັດກໍເຫັດປວກບໍ່ອອກ. ເບິ່ມກໍບໍ່ມາໜ້າເລີຍທຸກຄົນ. ລັກຂຶ້ນດານອີກແລ້ວ ລັກຂຶ້ນໄຫອີກແລ້ວ. ມັນບໍ່ມາໜ້າ ເມືອຫາຢູ່ບ້ານບໍ່ເຫັນເລີຍ ຂຶ້ນໄຫແລ້ວ. ແຖວນີ້ກໍບໍ່ເຫັນເຫັດເລີຍ. ເອີ ໂອ້ ສະຫຼານນີ້ ມາເດີ ມາເດີປ້ອງ ມາເດີທຳມາກັນນີ້. ມີແຕ່ນ້ຳຂອງມັນຢູ່ເນີ ຫຍາບ ເຫັດບໍ່ອອກ. ໄປ ເບິ່ງກ່ອນ. ນີ້ ໂອ້ ນີ້ ຄືໝູຕອດນີ້ ໝູມ່ອນນີ້ ແຮວ່າແງ່ເດ້. ອືດອອດ ອືດອອດ ອີອອດ. ໝູປ່າສົດໆ. ໂອ້ໂຫ ມ່ອນຊື້ມາ ສາຍພັນໄປແລ້ວແຫຼະ. ໂອ້ ໂອ້ ຍອດກໍຫົນຫຼົ່ນແລ້ວອັນນີ້. ອອດມາຫາປ່າແຖວນີ້ກໍບໍ່ມີເຫັດກໍເດ້. ໂອ້ຍ ຄັນມັນອອກຫາບໍ່ໄດ້ຍາກເຫັດ. ອັນນີ້ໂດຍເຫັດໄປ ໂດຍເຮົາປ່ານະເຫັນໂລດ. ມັນບໍ່ອອກນະ ປວກ. ປະຊັນທີ ເສຍພະລັງ ຄົນຍາພະລັງບາດນີ້ ຫາກິນບໍ່ໝານ ຫາຄົນຍາພະລັງແຖວເດີ່ນນີ້ແຫຼະ. ໂອ້ ຝົນບໍ່ຕົກ ຫຍ້າກໍເລີຍບໍ່ປົ່ງທຸກຄົນເດ້. ເຮົາກໍມາແລ້ວ ແຕ່ຫາເຫັດກໍບໍ່ໄດ້ ຄົນສັບຫຍ້າສັບຄາ ກໍດຽວນີ້ກໍ 12 ໂມງປາຍ ຫາຈະຮອດບ່າຍໂມງແລ້ວ ຊິຂຶ້ນຫາກິນເຂົ້າກິນນ້ຳ. ໂອ້ ຕະ ເຫັດບໍ່ອອກເດີ. ມືດຝົນກໍປິງໆ ແຕ່ບໍ່ຕົກກໍໄດ້. ເຮົາຈະເຮັດກິນຂຽດນີ້ທຸກຄົນ ຂຽດກ້ານມາເປັນປາເປັນ ແຫ້ງຫ່ຽວເລີຍ. ມາທຸກຄົນ ເຂົ້າທ່ຽງນຳກັນ. ເຮົາໄປຫາເຫັດໂປະມາກໍບໍ່ໄດ້ຫຍັງທຸກຄົນ ມາກໍເລີຍ ໂຕນີ້ຕົ້ມປົ່ນຂຽດທຸກຄົນ ມີມະແຮງກິນກັບ ມັນກໍຍອດໝາກກະຖິນທຸກຄົນ ໝາກກະຖິນຍັງບໍ່ເປັນ ກິນຍອດມັນຖ້າ ເພາະເຮົາບໍ່ມີຂອງກິນ. ຢູ່ບ້ານນອກ ກິນໄປແນວນີ້ທຸກຄົນ ກິນກົບກິນຂຽດ ອາຫານກິນກໍບໍ່ຫຼູຫຼາທຸກຄົນ ຖ່າຍວິຖີຊີວິດ ມີແຕ່ມາລ້ຽງງົວລ້ຽງຄວາຍ ວິຖີຊີວິດປະຈຳວັນທຸກຄົນ ກິນໄປແນວນີ້ແຫຼະ ມາ. ມັນກໍແຊບປານໜຶ່ງທຸກຄົນເນາະ ມາ. ເຂົ້າກິນນ້ຳອີ່ມຮຽບຮ້ອຍ ເຮົາຈະມາເຮັດອັນເຫຼັກຕະປູທຸກຄົນ. ເຮົາຈະຂຶ້ນໄປມຸງຫຼັງຖຽງ ເພາະວ່າຊ່ວງຍາມແລ້ງເປັນຫຼັງຖຽງມັນປືດທຸກຄົນ. ເຮົາບໍ່ມີເຫຼັກຕອກຕະປູນະ ເຮົາກໍເລີຍໃຊ້ເຫຼັກຕອກໄມ້ທຳມະດາມາໃຊ້ແຫວເອົາເກີບທຸກຄົນນີ້ ຟັນເອົາຢາງເກີບນີ້ເຮັດແຫວມັນ ແຫວກັນນ້ຳທຸກຄົນນີ້. ເພາະວ່າເຮົາຊິເອົາໂຕນີ້ຕໍ່ອັນລົງໄປນີ້ແມ່ນ ນ້ຳມັນຊິໂຫລົງນີ້ນະ ມັນບໍ່ມີແຫວ ມັນບໍ່ມີອັນກົບ ເຮົາກໍເລີຍທຳເມນູເອົາແບບນີ້ແຕ່ງເອງທຸກຄົນ ປ້ອງກັນນ້ຳນະ. ເຮົາຊິຕໍ່ສັງກະສີຢູ່ພຸ້ນເທິງຖຽງທຸກຄົນນະ ຖຽງມັນປືດນະ ຊ່ວງມັນລົມ ຊ່ວງຍາມແລ້ງມັນປິວໄປເລີຍສັງກະສີນະ. ແຜ່ນດຽວໜຶ່ງເດີທຸກຄົນເດີ ທາງນັ້ນກັບທາງນີ້ນະ ມັນບໍ່ປືດ ເຮົາມຸງແຜ່ນດຽວ ມັນປືດໄປເລີຍນະ. ທາງນັ້ນນະມຸງແປ້ນແດ່ ແລ້ວກະມຸງສັງກະສີແຜ່ນດຽວ ເພາະວ່າແປ້ນມັນສະຫຼຸ ລະດູຍາມແລ້ງທຸກຄົນ ມັນລົມແຮງ. ຢຽບແບບໃດທຸກຄົນ ເລີ ອັນ ໄປມຸງຖຽງໄຮ່ຖຽງສວນ ລືມເຫຼັກຕະປູຕອກສັງກະສີ ນີ້ ເອົາຢາງນີ້ເຮັດ ເອົາຂຶ້ນໄປມຸງເທິງຖຽງ. ອຸປະກອນເຮົາກໍຄອມມີດຄົນຕີໄປ ສັງກະສີກໍຕີລົງໝຸນໝົດເລີຍນີ້. ບາງກໍບາງແທ້ໆເດ້ ສັງກະສີນີ້ກໍປິວ ໂອ້ຍໆໆໆ ແມ່ງ ໂອ້ ປິງປອງທຸກຄົນນີ້. ນີ້ຊົນສັງກະສີຈັກເລີຍ. ໂຢ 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 ໂຢ. ຕອນນີ້ຂຶ້ນມາຮອດຫຼັງຖຽງຮຽບຮ້ອຍນະທຸກຄົນ. ນີ້ ເຮົາດອນເຮົາຊິມຸງນີ້ມັນປືດໄປເລີຍນະ. ເຮົາຕອບປີແລ້ວນີ້ປືດໄປນະ. ບັນຍາກາດ ໂອ້ ຕອນມືດຝົນຫັ້ນນະ. ໂອ້ ມືດປິ້ງມາເລີຍ ຄືມັນຊິຕົກ ແຕ່ມັນບໍ່ຕົກຈັກເທື່ອທຸກຄົນເລີຍ. ເດືອນ 8 ເດືອນ 9 ລະ ເຢີເອົາ ຈະຮອດເດືອນ 8 ລະ ຝົນຍັງບໍ່ຕົກ ບໍ່ໄດ້ດຳນາທຸກຄົນ. ໜ້າຈະທຸບສຸດນີ້ກ່ອນ ມັນລົມແຮງ ເດືອນ 1 ເດືອນ 2 ມັນປືດໄປເລີຍ. ເອີ ທຸກຄົນ ຝົນກໍຕົກເລີຍນະ. ໂອ້ ຄ່ອຍລົງກາງທົ່ງກໍດີ. ເຕາະພໍແຕ່ມັນຢູ່ແຕ່ຊຸດຄົນ ເຮົາບໍ່ໄດ້ຂຶ້ນເທິງເລີຍ. ເຮົາເຕາະດົບລົງໄປນີ້ ຕົວນີ້ນະ. ຝົນມາ ເຮົາອອກໄປຫາເຫຼັ້ນຫຍ້າກ່ອນທຸກຄົນ. ຕອນແລງເຮົາລົງໄປຫາກິນຫຍ້າກາງເນີນກາງນາ. ເຂົາເຈົ້າກໍເລີ່ມໄຖຮຸດແລ້ວທຸກຄົນເອີຍ. ຂ້ອຍກໍມື້ອື່ນກໍຊິໄຖຮຸດນາແລ້ວທຸກຄົນເອີຍ. ເພາະວ່າເຂົາລູກຊາຍເຂົາກໍຈະໜ້າຈະລົງມາມື້ນີ້. ເຂົາອອກຫາກິນຫຍ້າກໍຄ່ຳລະ. ໂອ້ ຝົນແຮງຕົກມາບັດ. ລອງລະ. ຜ່າໝົດ. ບັນຍາກາດໂຄດດີເລີຍທຸກຄົນ. ອີງຕາມມັນຈະແຫ້ງ ຊິແລ້ວມັນແຫ້ງທຸກຄົນ. ເມກໜາຊິແລ້ວແຫ້ງຢູ່ຫັ້ນ. ໂງ່ກໍລົງຮອດພຸ້ນແລ້ວເນາະ. ເຕັ້ນດັງໆ ເຕີນເຕີພຸ້ນ. ດຽວຊິໜ້ອຍຈຶ່ງລົງໄປລັດມັນ. ຢ້ານມັນລົງໄປເຊື່ອເຂົ້ານາຫວ່ານເຂົາເຈົ້າ. ຄ່ອຍລົງມາລັດໂງ່ນີ້ ຢ້ານມັນລົງໄປກິນເຂົ້ານາຫວ່ານເຂົາເຈົ້າ. ໂງ່ ໝູ່ໜຶ່ງຢູ່ພຸ້ນ ຄວາຍຢູ່ພຸ້ນ. ບັນຍາກາດກໍຟ້າດັງຕຶງຕັງຕຶງຕັງຢູ່ພີ່ນ້ອງເອີຍ. ບ້ານຂ້ອຍຫັ້ນນະ ມືດຢູ່ປິ້ງໆ ແຕ່ບໍ່ຕົກ. ຈັກມື້ເລີເພິ່ນຊິຕົກລົງມາທຸກຄົນເອີຍ. ຕົກລົງມານີ້ກໍໄດ້ດຳນາແລ້ວນີ້. ຄ່ຳແລ້ວທຸກຄົນ ເຮົາກໍຊິໄລ່ໂງ່ໄລ່ຄວາຍເຮົາແລງແລ້ວບັດນີ້. ຖ່າຍວິຖີຊີວິດໃຫ້ພີ່ນ້ອງເບິ່ງ ບັນຍາກາດທຳມະຊາດ ທຳມະຊາດນີ້. ລ້ຽງງົວລ້ຽງຄວາຍກຸ້ງກັງກຸ້ງກັງຢູ່ ຮອດເດືອນ ລະດູເດືອນ 5 ເດືອນ 6 ແລ້ວ ເປັນເດືອນ 7 ແລ້ວນີ້ ນີ້ທຸກຄົນ ເດືອນ 7 ແຮມ ຝົນຍັງບໍ່ຕົກ ນ້ຳກໍຍັງບໍ່ມີ. ມີທໍ່ແຖວນີ້ແຫຼະ ນ້ຳສອງສາມເຮີນີ້ນະ ແຖວນີ້ນະ ດິນແຫ້ງໄປເລີຍ. ຄ່ຳລະ ໄລ່ຄວາຍເຮົາແລງ. ເອີຍ ອະໄລເອີຍ ໄອ້ໂງ່ເຮົາແລງ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ຂໍຂອບອົກຂອບໃຈຜູ້ຕິດຕາມນະຮັບຊົມມາຕັ້ງຕົ້ນຈົນຈົບ. ໄປກ່ອນຄລິບນີ້ທຸກຄົນ ຖ່າຍວິຖີຊີວິດມື້ນີ້ທຸກຄົນ ຊີວິດປະຈຳ.